ທຳມະສັນຈອນ ພະອາຈານອິນທະວາ ຫົວໜ້າສິລະທຳ ເມືອງອັດສະພອນ ພ້ອມດ້ວຍຄະນະພະສົງກຳລັງພັກຜ່ອນ ພັກຜ່ອນຢູ່. ເຂົາຕາກຝົນກໍວ່າມັນຍາກອະ. ຕື່ນແຂ່ງຝົນນີ້ ສາມະເນນນ້ອຍນະ ສາມະເນນນ້ອຍ ຈະຫຍອກກັນເດີເຈົ້ານາຍ. ນີ້ ກຳລັງກິນເຂົ້າ ແມ່ອອກອຶ່ງເດ້ນີ້ ເຮົາຈະໄປແລ້ວນີ້ ໂອ້ ລອບລູຢູ່ແລ້ວນີ້ ມັນບົນແຍງເລີຍນີ້ນະ ນີ້ບົນແຍງເລີຍ ຂອງພໍ່ອອກເລີຍ ຂອງພໍ່ອອກແສງ ລະຍຸບ. ກຳລັງພັກຜ່ອນຢູ່ຫົວພູ ຢູ່ພູ ທຳມະຊາດເນາະ ສາຍພູສັງເຮເດີ ຝົນຕົກໃໝ່ໆໄດ໋ນີ້ໄດ໋ ພໍດຽວແຂ່ງຝົນຂຶ້ນມາ ດຽວແຂ່ງຝົນ ເບິ່ງອຶ່ງມັນຮ້ອງ ອຶ່ງຮ້ອງເປັນສະໜັ່ນເລີຍ ມາດິ ອອກມາ ມີແຕ່ຖ້ຳ ສຽງອຶກອັກອຶກອັກຢູ່ ວ້າ ວ້າ ຢູ່ພູຢູ່ຖ້ຳ ທຳມະຊາດ ຫ້ວຍ ດຽວພັກຜ່ອນຢູ່ ຢູ່ເລິກລະ ບໍ່ໄດ້ມັນ ທ່ານຜູ້ຊົມເອີຍ ບໍ່ແມ່ນຢາກຈັບດອກ ເບິ່ງຊື່ໆດອກ. ເບິ່ງຊື່ດອກ ພໍ່ອອກເຂົາຈັບ ພໍ່ອອກຫົວໜ້ານາຍທາງ ພັກຜ່ອນຈັກໜ້ອຍກໍເດີນທາງຕໍ່ເນາະ ທ່ານຜູ້ຊົມທັງຫຼາຍ ຍາດຕິໂຍມທັງຫຼາຍ. ເອົາອອກໄດ້ເລີຍ ເອົາ ຄລິບນີ້ກໍໄດ້ຈົບພຽງລົງເທົ່ານີ້ເນາະ ຈົບລົງເທົ່ານີ້ ຄລິບໜ້າຈັ່ງວ່າກັນໃໝ່ ສຳລັບທຳມະສັນຈອນໃນປີນີ້ເນາະ ເຈີອຸປະສັກຫຼາຍຢ່າງ ທັງແດດທັງຝົນ ຂຶ້ນພູເຈີຝົນ ເຈີທັງໜາມ ໜາມຄູດ ຂຶ້ນພູ ເຈີທຸກສິ່ງທຸກຢ່າງເນາະ.